ຝົນຕົກເມື່ອຄືນນີ້ ກະຕົກລິນໜ້ອຍໜຶ່ງເນາະ ຕອນເຊົ້າ. ມື້ນີ້ຊິຕຽມໄປເອົາເບ້ໝາກກາເຟ ໄປເບິ່ງນຳກັນເນາະ ຕອນຮອດ ຕອນພຸ້ນແຫຼະ ເຮົາເກັບໄປເລີຍແລ້ວ ພຸ້ນແຫຼະ ເຮົາຂັບລົດໄຖໄປ ເຮົາເປັນຄົນຂັບເນາະ. ການເນາະ ຮອດພຸ້ນວ່າຊິເປັນແນວໃດ ວ່າຊິຫຼາຍບໍ່ເບ້ກາເຟ. ນີ້ໄດ້ມາແລ້ວ ໄດ້ມາສອງສາມກະສອບ ລົກເອົາ. ຢ່າໄປໃສເດ້ ແຕ່ເຊົ້າແທ້ ລ້າງໜ້າລ້າງຕາແຕ່ເດິກ. ສະຫວັດດີ ສຳບາຍດີຍາມເຊົ້າ ພໍ່ແມ່ພີ່ນ້ອງ ຢູ່ທີ່ບ້ານປ່າເນາະ ກໍຄືຂຶ້ນມາ ລົງມາແລ້ວເນາະ ລົງມານອນຢູ່ບ້ານແລ້ວ. ມື້ຄືນນີ້ກະບັນຍາກາດດີຢູ່ເນາະ ຍາມເຊົ້າ. ມື້ຄືນນີ້ກໍຝົນຕົກໜ້ອຍໜຶ່ງ ຊິເບິ່ງບັນຍາກາດອ້ອມຮອບເນາະ. ຝົນຕົກເມື່ອຄືນນີ້ ກະຕົກລິນໜ້ອຍໜຶ່ງເນາະ ຕອນເຊົ້າ. ບ້ານເພິ່ນນີ້ປູກໝາກລິນຈີກໍໄດ້ນີ້ ກົກໝາກລິນຈີ. ດຽວເຮົາຊິພາໄປເບິ່ງ ນີ້ໝາກລິນຈີນີ້ ນີ້ຄືກັບໝາກແງວບ້ານເຮົາເລີຍ ແຕ່ມີແມ່ນວ່າກິນດິບເດ້ ກິນສຸກຄືກັນ ແຕ່ວ່າມັນນີ້ມັນຍັງບໍ່ທັນໄດ້ສຸກ. ອັນນີ້ເຂົາເອີ້ນວ່າໝາກລິນຈີ ບ້ານເຮົານະຈະເອີ້ນວ່າໝາກແງວ. ມັນກໍຈະຄ້າຍໆກັນ ພໍ່ແມ່ພີ່ນ້ອງ ໝາກໂຕນີ້ມັນຊິໃຫຍ່ກວ່າກັນ. ບັນຍາກາດຢູ່ພີ້ກໍຊິປະມານນີ້ເລີຍ. ມື້ນີ້ຊິຕຽມໄປເອົາເບ້ໝາກກາເຟ ໄປເບິ່ງນຳກັນເນາະ ຕອນຮອດ ຕອນພຸ້ນແຫຼະ ເຮົາເກັບໄປເລີຍແລ້ວ ພຸ້ນແຫຼະ ເຮົາຂັບລົດໄຖໄປ ເຮົາເປັນຄົນຂັບເນາະ ເລີຍວ່າຢ້ານບໍ່ໄດ້ຖ່າຍຄລິບຫັ້ນນະທຸກຄົນ. ກໍໄປກັບເຂົາປ້າ ແລ້ວກໍເຂົາອີ່ແມ່ນະ. ຕອນນີ້ກໍກຳລັງຊິອອກໄປນະທຸກຄົນ ກໍຕິດຕາມເບິ່ງກັນເນາະ ຮອດພຸ້ນວ່າຊິເປັນແນວໃດ ວ່າຊິຫຼາຍບໍ່ເບ້ກາເຟ. ນີ້ໄດ້ມາແລ້ວ ໄດ້ມາສອງສາມກະສອບ ລົກເອົາ. ເຫັນບໍ່ ເຕັມເບ້ພໍດີປຸເລີຍ. ເປັນໝາກກໍມີ ສີ່ໃບຫົກໃບມີໝົດເນາະ. ຕອນນີ້ອາລຸດກໍວ່າແຊບຫຼາຍວ່າຊັ້ນ ເອົາເຂົ້າຈີ່ໃຫ້ເພິ່ນກິນເນາະ ເຂົ້າຈີ່ຂະໜົມປັງ ແຕ່ມັນເປັນນ້ຳມັນຫຼາຍກໍຊິຜິດພວກກະເພາະພວກອັນນີ້ແຫຼະທຸກຄົນ ກິນແລ້ວກໍຊິແຊບມາໂຫບເນາະ ກໍເລີຍໃຫ້ໝໍລຸດກິນ. ຜູ້ສາວເພິ່ນກະມາ ຜູ້ສາວເພິ່ນກະມາຫຼິ້ນນຳເນາະ ກັບໝໍໄສ ເພິ່ນປັນນຳໝໍໄສ ໝໍໄສກໍວ່າມີກິນເນາະ. ເພິ່ນກໍຊິຈົກພຸ້ນແລ້ວເດ້ ມາເຮີກັນເບິ່ງບາດນີ້ເຮີ ບ່າວຈັນລຸດຊິຈົກພຸ້ນແລ້ວເດ້. ໂອ້ ເພິ່ນໄດ້ໂທລະສັບ ຊິປະມານນີ້ແຫຼະທຸກຄົນ ຕິດຕາມເບິ່ງນຳກັນອີກ. ພານ້າບ່າວມາເສີສະໂລມອີກແລ້ວມື້ນີ້ກໍໄດ້ທຸກຄົນ. ສະຫວັດດີຍາມເຊົ້າເດີພໍ່ແມ່ພີ່ນ້ອງ ຢູ່ທີ່ຫ້ວຍກອງ ປາກຊ່ອງແດນໜາວ. ພະສົງກຳລັງບິນບາດພຸ້ນ ຢູ່ພຸ້ນ. ມາຊື້ອັນນ່າ ຢາດີເຈັບທ້ອງໃຫ້ອີ່ແມ່ກ່ອນ. ຕອນເຊົ້າ ບັນຍາກາດດີຂະໜາດ. ເບິ່ງນີ້ເປັນເຂັມເຫຼັກພ້ອມນຳ ບໍ່ແມ່ນເຂັມ ເປັນຫຍັງ? ເຂັມເຫຼັກ ມັນຕີງບໍ່ໄດ້ ມັນກົດບໍ່ໄດ້. ເປັນເຂັມເຫຼັກເລີຍ. ໂອ້ ຊິປະຕິເສດ ຄືວ່າໂພດເນາະ. ນີ້ມາເສີສະໂລມ ເຂັມກໍເອົາເຂັມເຫຼັກແທງເອົາບ່ອນພັບເລີຍ ໄມ່ໄດ້ແທງຢູ່ອັນນັ້ນຊ້ຳ. 2 ຊົ່ວໂມງເຮັດຢູ່ ບໍ່ຕີງ ມັນກໍ ຈິງມັນຕ້ອງຢູ່ໃນເຂົ້າ ແຖວເຂົ້າມືເນາະ. ກຳລັງລໍຖ້ານ້າບ່າວຊື້ອັນຊາລາເປົາມາໃຫ້ເພິ່ນ ກິນໝູແດດດຽວ. ພານ້າບ່າວມາສົ່ງນ້ຳເກີເນາະ ນ້າບ່າວມີສະບາຍແຫຼະທຸກຄົນ. ພາກັນມາທາງໂຊນເນາະ ເພິ່ນມີສະບາຍ ເຊີນ້ຳເກີ ກະເພາະຂຶ້ນ ແລ້ວກະເມື່ອຍ ຕັ້ງສົງກະຫຼຸດແດ່ ກະເລີຍມາເຊີນ້ຳເກີກ່ອນ ຫ້ວຍກອງ. ກິນເຂົ້າແລ້ວລະ ຕອນເຊົ້າອອກມາແຕ່ 7 ໂມງພຸ້ນເນາະ ຖ້າອີກ 2 ຊົ່ວໂມງເພິ່ນວ່າໝົດເນາະ. ນອນເຊີນ້ຳເກີນີ້. ຕອນນີ້ກະວ່າເພິ່ນກະນອນພັກຜ່ອນແລ້ວເນາະ ກະມີແຕ່ວ່າຖ້າຕິດຕາມເບິ່ງນຳກັນອີກວ່າຊິເປັນແນວໃດ.